ະບາຍດີຫຼ້ານ້ອຍເນາະ, ຫຼ້ານ້ອຍຈະມາບອກສຳລັບຄົນທີ່ວ່າຢາກເປັນພໍ່ຄ້າແມ່ຄ້າອອນລາຍເນາະ, ຂາຍແນວໃດເນາະໃຫ້ໄດ້ຂາຍດີ. ແລະຕ້ອງບອກເລີຍເນາະ ເຟສບຸກເປັນຊ່ອງທາງໜຶ່ງໃນການຂາຍສິນຄ້າອອນລາຍທີ່ດີທີ່ສຸດໃນປັດຈຸບັນ. ທີ່ມາຂອງເຟສບຸກເນາະ ກໍຄືການເລົ່າເລື່ອງລາວຕ່າງໆເນາະ ທີ່ເປັນເລື່ອງລາວທີ່ດີໆ ທີ່ວ່າເກີດຂຶ້ນກັບເຮົາ ແລ້ວກໍເປັນການແຊຄວາມຮູ້ ແລ້ວກະປະສົບການນັ້ນເອງເນາະ. ເລືອກຜະລິດຕະພັນໃດຜະລິດຕະພັນໜຶ່ງເນາະ ທີ່ດີໆເນາະ ແລ້ວເຮົາເອົາມາລອງໃຊ້ເບິ່ງເນາະ. ຍົກຕົວຢ່າງຜະລິດຕະພັນບຳລຸງຜິວກາຍ ຄຣີມເນາະ ຄຣີມໜ້າໃສບໍ ຫຼືວ່າຄຣີມຜິວໃສອີ່ຫຍັງຈັ່ງຊີ້ເນາະ. ເຮົາອາດຈະຖ່າຍຮູບໃຫ້ເຫັນຄວາມແຕກຕ່າງເນາະວ່າ ຈາກມື້ແລກຈົນມື້ນີ້ເນາະ ເຮົາໃຊ້ຜະລິດຕະພັນນີ້ເນາະ ຄວາມປ່ຽນແປງເປັນແນວໃດເນາະ. ເພາະກ່ອນທີ່ເຮົາຈະຂາຍສິນຄ້າເພື່ອສ້າງຄວາມເຊື່ອໝັ້ນໃຫ້ແກ່ລູກຄ້າ ເຮົາຕ້ອງໃຊ້ ຢ່າງໜ້ອຍ 1 ຫາ 3 ເດືອນເນາະ. ແລ້ວເຮົາຣີວິວເອງເລີຍເນາະ ເລົ່າເລື່ອງລາວທີ່ວ່າການໃຊ້ຂອງເຮົາເນາະ ຕັ້ງແຕ່ມື້ທຳອິດ ມື້ທີສອງເນາະ ເດືອນໜຶ່ງ ອາທິດໜຶ່ງ ເດືອນໜຶ່ງ ເປັນແບບໃດເນາະ ເລົ່າເລື່ອງລາວຕ່າງໆ ທີ່ວ່າໃນການໃຊ້ຂອງເຮົາເນາະ ວ່າຜະລິດຕະພັນນີ້ເປັນແນວໃດເນາະ ໃຊ້ດີແບບໃດ. ເພາະວ່າການທີ່ເຮົາໃຊ້ເອງເນາະ ຣີວິວເອງເນາະ ມັນເຮັດໃຫ້ມີຄວາມໜ້າເຊື່ອຖືນັ້ນເອງເນາະ. ໃນການໂພສຂາຍເນາະ ເຮົາຕ້ອງມີຄວາມສະໝ່ຳສະເໝີ ແລະ ຕົງຕໍ່ເວລາເນາະ. ບໍ່ແມ່ນວ່າມື້ນີ້ເຮົາໂພສເນາະ ມື້ນີ້ເຮົາໂພສຂາຍ ອີກສອງສາມມື້ເນາະ ສີ່ຫ້າມື້ ມາໂພສຂາຍອີກເນາະ ມັນເຮັດໃຫ້ເຫັນວ່າເຮົາບໍ່ມີຄວາມສະໝ່ຳສະເໝີເນາະ. ຖ້າມື້ໃດເຮົາບໍ່ໂພສຂາຍເນາະ ເທົ່າກັບວ່າເຮົາປິດຮ້ານໄປລະ. ເຮົາຕ້ອງມີຄວາມສະໝ່ຳສະເໝີໃນການໂພສຂາຍເນາະ ແລ້ວກະຕົງຕໍ່ເວລາ ແລ້ວກະຂະຫຍັນຕັ້ງໃຈ ແລ້ວກະອົດທົນເນາະ. ຢ່າງຕໍ່ມາ ໂປຣໄຟລ໌ເນາະ ກໍຄືອົງປະກອບທີ່ສຳຄັນເຊັ່ນກັນເນາະ ໃນການຂາຍສິນຄ້າເນາະ. ເຮົາຕ້ອງເອົາຮູບເຮົາເອງເນາະ ໃນສະຖານທີ່ເຮົາຖ່າຍ ກໍຄືການທີ່ວ່າສະຖານທີ່ແບບວ່າໂລ່ງໆ ແບບວ່າສະບາຍຕາເນາະ ບໍ່ລຶກລັບອີ່ຫຍັງປະມານນີ້ເນາະ ເພາະວ່າມັນເຮັດໃຫ້ເຮົາມີຄວາມໜ້າເຊື່ອຖືນັ້ນເອງເນາະ. ຖ້າເຮົາເອົາຮູບທີ່ວ່າເຂົ້າໃຈຍາກເນາະ ຮູບແບບວ່າມືດໆ ມົວໆ ບໍ່ແຈ້ງບໍ່ຊັດເຈນ ຮູບກາຕູນ ຮູບເດັກນ້ອຍ ຫຼືວ່າຮູບຜະລິດຕະພັນເນາະ ມັນເຮັດໃຫ້ມັນບໍ່ມີຄວາມໜ້າເຊື່ອຖືເທົ່າເອົາຮູບເຮົາເອງນັ້ນແຫຼະເນາະ ເຮັດໃຫ້ລູກຄ້າຮູ້ວ່າເຮົາມີໂຕຕົນນັ້ນເອງເນາະ. ແລ້ວການທີ່ເຮົາແນະນຳສິນຄ້າ ຫຼືວ່າບອກວິທີໃຊ້ ກໍຄືທີ່ໄດ້ບອກໄປເນາະ ກໍຄືຣີວິວໃຫ້ລູກຄ້າເບິ່ງ ຖ່າຍຮູບມາໃຫ້ລູກຄ້າ 2 ມື້ 3 ມື້ເຫັນຜົນ. ສົມມຸດວ່າເປັນຄຣີມຜິວໃສເນາະ ສອງສາມມື້ມີຄວາມແຕກຕ່າງ ມື້ແລກຮອດມື້ທີສອງທີສາມເປັນແບບນີ້ເນາະ ຄວາມແຕກຕ່າງເນາະ. ຄັນສົມມຸດວ່າເຮົາຊິໄປເວົ້າແບບວ່າຂາວປຶງປັງອີ່ຫຍັງຈັ່ງຊີ້ເນາະ ພາຍໃນມື້ໜຶ່ງສອງມື້ເນາະ ກໍຄືມັນເກີນຄວາມເປັນຈິງເນາະ ມັນເຮັດໃຫ້ບໍ່ມີຄວາມໜ້າເຊື່ອຖືນັ້ນເອງ. ໃນການຂາຍເນາະ ເຮົາທັງຂາຍສົ່ງຂາຍຍ່ອຍເນາະ ແລ້ວກະຮັບຕົວແທນຈຳໜ່າຍນຳເລີຍເນາະ ເພາະວ່າການທີ່ວ່າເຮົາຮັບຕົວແທນຈຳໜ່າຍເນາະ ເຮົາຈະເພີ່ມຍອດຂາຍເນາະ ເຮົາສາມາດເພີ່ມຍອດຂາຍໄດ້ເທົ່າໂຕເລີຍເນາະ ເປັນວິທີໜຶ່ງທີ່ວ່າເພີ່ມຍອດຂາຍເນາະ. ແລ້ວກະແຄບຊັນເນາະ ກະຄືເວລາທີ່ເຮົາຈະໂພສຂາຍສິນຄ້າເນາະ ເຮົາຈະຂຽນວ່າແນວໃດດີນັ້ນເອງເນາະ. ເຮົາຄິດຄຳສັ້ນໆເນາະ ໄດ້ຄວາມໝາຍໃຈຄວາມ ແລ້ວກະຕົງກັບຜະລິດຕະພັນ ຫຼືວ່າສິນຄ້າຂອງເຮົາເອງເນາະ ມັນຈຶ່ງເຮັດໃຫ້ມີຄວາມໜ້າເຊື່ອຖື ແລ້ວກະມີຄວາມໄວ້ວາງໃຈເນາະ. ສຳລັບໃຜທີ່ກຳລັງຈະຂາຍອອນລາຍເນາະ ລອງເອົາວິທີນີ້ໄປປັບໃຊ້ເບິ່ງ.